ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ame Channel. ໃຜທີ່ຜ່ານຄລິບວິດີໂອນີ້ມາ ຫາກະເຄີຍເຫັນຄລິບວິດີໂອ ຫຼື ຊ່ອງເຮົາເປັນເທື່ອແລກ ແລ້ວຍັງບໍ່ທັນໄດ້ມີບັນຊີ Binance, ທຸກຄົນສາມາດທີ່ຈະສະໝັກຜ່ານລິ້ງສະໝັກໃຕ້ຄລິບວິດີໂອນີ້ໄດ້ ຫຼື ຫາກກົດລິ້ງໃຕ້ຄລິບວິດີໂອບໍ່ໄດ້, ທຸກຄົນສາມາດທີ່ຈະສະແກນ QR Code ໂຕນີ້ ແລ້ວວິທີການສະໝັກຢືນຢັນຕົວຕົນ ແລະ ສ້າງຄວາມປອດໄພໃຫ້ກັບກະເປົາ, ທຸກຄົນສາມາດທີ່ຈະ follow ຕາມຄລິບວິດີໂອນີ້ໄດ້, ກໍຄືວິທີການສະໝັກ Binance ໃນປີ 2025. ຄລິບວິດີໂອຂັ້ນຕອນຄ່ອນຂ້າງທີ່ຈະລະອຽດ, ທຸກຄົນສາມາດທີ່ຈະຕິດຕາມກັນໄດ້ເລີຍ. ຫົວຂໍ້ຂອງຄລິບວິດີໂອໃນມື້ນີ້ນະ, ເຮົາມາກັນໃນເລື່ອງ Altcoin ຄືຈັດອັນດັບຫ້າ Altcoin ມາໃຫ້ທຸກຄົນເບິ່ງເນາະ. ຄັນທຸກຄົນສັງເກດ ຊ່ວງນີ້ກໍຄື Altcoin ກໍຄື all time high, all ແລ້ວ all ອີກ all ແລ້ວ ແລ້ວກໍ all ອີກ. ກໍເລີຍນີ້ກໍເປັນຫົວຂໍ້ສຳຄັນໃນເດືອນ 10. ມື້ນີ້ເຮົາອັດຄລິບວິດີໂອແມ່ນວັນທີ 14 ເດືອນ 10 ເນາະ. ເຮົາຈະ follow ໄປຕາມເວລາວັນທີເນາະ, ເພາະວ່າລາຄາຕະຫຼາດມັນບໍ່ນິ່ງ. ຫ້າ Altcoin ທີ່ຕ້ອງບອກກ່ອນ, ເຮົາຈະບອກວ່າ ຫ້າ Altcoin ທີ່ຕຽມເຊັດໂຕທີ່ຈະ all time high ໃນປີ 2025 ເດືອນ 10 ນີ້ມີຫຍັງແດ່. ຕ້ອງບອກວ່າຫ້າຫຼຽນທີ່ເຮົາເອົາມາໃຫ້ທຸກຄົນໃນມື້ນີ້ ຕ້ອງບອກວ່າເປັນຫຼຽນທີ່ທຸກຄົນຮູ້ຈັກກັນດີ. ເປັນຫຼຽນທີ່ອັບເກດລະບົບໃໝ່ໆຕະຫຼອດ, ເປັນຫຼຽນທີ່ກຳລັງຕຽມອັບເກດ roadmap ແລະ ທຸກໆຢ່າງໃນໂປຣເຈັກ. ເຮົາມາເບິ່ງກັນດີກວ່າທຸກຄົນ. ໃນອັນດັບແລກເນາະ, ໃນເລື່ອງຂອງ BNB ຫຼື Binance Coin ຕ້ອງບອກວ່າເປັນຫຍັງຊ່ວງນີ້ຄືຈັບເອົາ BNB ມາເປັນອັນດັບແລກ. ຄັນທຸກຄົນເຂົ້າໄປເບິ່ງ ຕ້ອງບອກກ່ອນວ່າມັນ all time high, all ແລ້ວ all ອີກ all ແລ້ວ all ອີກ, ສອງສາມມື້ກ່ອນກໍ all time high ໄປອີກ. ສະຖານະການລ່າສຸດຂອງ BNB ກໍຄືພຸ່ງ all time high ໃນປາຍໄຕມາດທີ 3 ເປັນທີ່ຮຽບຮ້ອຍແລ້ວ. ສິ່ງທີ່ຫຼາຍໆຄົນຈັບຕາເບິ່ງຢູ່ໃນຫຼຽນ Binance ແລະກະໂຄງການຂອງ Binance ນັ້ນກໍຄື BNB Greenfield ເປັນໂປຣເຈັກໃໝ່ຂອງ Binance ທີ່ຈະເປັນ Decentralized Data Storage ໃນ Binance Chain ຫຼືວ່າ BNB Chain. ການເປີດໂຕຂອງ opBNB ເຊິ່ງເປັນ Layer 2 Solution ທີ່ໄປເພີ່ມປະສິດທິພາບ ແລະ ລົດຄ່າ Gas Fee ໃນສ່ວນນີ້ໃຫ້ມັນຖືກລົງ. ໂຄງການທີ່ຈັບຕາເບິ່ງອີກອັນໜຶ່ງນັ້ນກໍຄື Map Protection ແລະກະ Native Bridge ຄືມາໃໝ່ເລີຍ, ມັນອັບເກດຄວາມປອດໄພໃຫ້ກັບເຄືອຂ່າຍ. ນີ້ກໍເລີຍເປັນອີກສິ່ງໜຶ່ງທີ່ຫຼາຍຄົນຈັບຕາເບິ່ງຂອງຫຼຽນ Binance. ເຮົາມາເບິ່ງໂຕທີສອງກັນທຸກຄົນ. ໂຕນີ້ເປັນໂຕມາໃໝ່, ຕ້ອງບອກຫຼາຍຄົນອາດຈະບໍ່ຄຸ້ນຊິນ, ແຕ່ວ່າດຽວເຮົາເອົາມາໃຫ້ທຸກຄົນເບິ່ງເນາະ ຫຼັງຄລິບວິດີໂອນີ້, ດຽວທຸກຄົນໄປຫາຂໍ້ມູນເພີ່ມເຕີມ. ສຳລັບອັນດັບທີສອງກັບຫຼຽນ Aster ເປັນ Alpha Token ເປັນໜຶ່ງໃນ Binance Alpha Token ກຸ່ມແລກທີ່ຖືກຄັດເລືອກຂຶ້ນມາ. ຫາຈະມີແຄມເປນເກັບ Airdrop ຮ່ວມກັບ Binance Mega Drop ເນາະ, ໃຜທີ່ຖື BNB ຢູ່ໃນ Binance ກໍຈະໄດ້ຮັບສ່ວນນີ້ໄປຟຣີໆໃນໂຕ Mega Drop. ສິ່ງທີ່ຕ້ອງຈັບຕາເບິ່ງສຳລັບຫຼຽນ Aster ຫຼື Aster Alpha Token ອີ່ຫຍັງນີ້ເນາະ. Aster ເປັນໂທເຄັນຂອງແພລດຟອມ GameFi ແລະກະ DePIN ທີ່ໃຊ້ BNB Chain ເປັນຖານ, ໄດ້ຮັບການໂປຣໂມດໃນໜ້າ Binance Spotlight. ຖືວ່າເປັນຫຼຽນທີ່ມີໂອກາດໄດ້ຟີເຈີໃນ Binance Launchpad ໄປເລີຍ. ຖືວ່າເປັນຫຼຽນມາໃໝ່ທີ່ອາດຈະເຕີບໂຕແບບ 10 ເທົ່າ ຫາກໂຄງການຫຼັກມັນສຳເລັດ. ຊ່ວງນີ້ກະຄົນທີ່ເປັນ Early Adopter ເຂົາເຈົ້າກະໂຟກັສໄປທີ່ຫຼຽນ Aster. ຫຼຽນໂຕນີ້ກະຖືວ່າເຮົາຈັບມາກະຄ່ອນຂ້າງທີ່ຈະໜ້າສົນໃຈ. ມາເບິ່ງອັນດັບທີສາມທຸກຄົນ, ເວົ້າກັນໃນເລື່ອງຂອງ Ethereum. ໃຜທີ່ຄໍ Ethereum ກະ ເຮີ້ຍ ຈັ່ງຊີ້ເລີຍເນາະ. Ethereum ຫຼືວ່າ ETH ກັບມາຢືນເໜືອ 2000 ຄືລ່າສຸດມື້ເຊົ້າທີ່ອັບເດດໄປແມ່ນ 4000 ແລ້ວບໍ 3000 ປາຍ ເກືອບ 4000 ແລ້ວເນາະ. ຄືມັນຢືນໄດ້ແລ້ວນະ, ຢືນໄດ້ແລ້ວ ແລ້ວມັນກະອໍໄປແລ້ວ ແລ້ວມັນກະພຸ່ງໄປແລ້ວ. ໂວລຸ່ມຟື້ນໂຕຄ່ອນຂ້າງທີ່ຈະຫຼາຍ, ຕ້ອງບອກວ່າເປັນ 25 billion USD ຄືມັນຟື້ນໂຕເປັນ billion ຂຶ້ນມາເລີຍເນາະ. ສຳລັບໂຕນີ້ອັບເດດມື້ເຊົ້າ 4000 ນີ້ ປະມານນີ້. ສິ່ງທີ່ຈັບຕາເບິ່ງ, ຫຼາຍໆຄົນຈັບຕາເບິ່ງໃນໂປຣເຈັກຂອງ Ethereum ນັ້ນກໍຄືການອັບເດດ Photo Rank Sharing ຕຽມຈະລົດຄ່າທຳນຽມ ຫຼື ເພີ່ມ scalability ໃຫ້ກັບ Layer 2. ຄັນທຸກຄົນຍັງຈື່ໄດ້ວ່າຄ່າທຳນຽມໃນ Ethereum ມື້ໃດຊິລົດວາ? ຂ້ອຍໃຊ້ Ethereum ຂ້ອຍກໍບໍ່ແມ່ນແບບ ມື້ໃດຊິລົດວາ? ຂອງອື່ນໂອນກັນແບບວ່າ 2 ດອນ 3 ດອນ, ອັນນີ້ Ethereum ບໍ່ຜ່ອນໃຫ້ເລີຍເນາະ. ຄັນກະວ່າ ຄັນອັບເດດໂຕນີ້ເປັນທີ່ຮຽບຮ້ອຍແລ້ວ Ethereum ກໍໜ້າຈັບຕາຂຶ້ນຫຼາຍ. ຂ່າວລືໃນເລື່ອງຂອງ ETH Spot ETF ຈະຖືກອະນຸມັດ, ກໍຄືຄັນທຸກຄົນບອກວ່າກອງທຶນ ETF ທີ່ທຸກຄົນສາມາດຊື້ຄຣິບໂຕຜ່ານຕະຫຼາດຫຸ້ນນັ້ນແຫຼະເນາະ, ນັ້ນກໍຄືກອງທຶນ ETF. ETH Spot ETF ໃນສະຫະລັດມີ ເຂົາຈະເອີ້ນວ່າມີຂ່າວລືວ່າມັນຈະຖືກອະນຸມັດ. ນີ້ກໍເລີຍເປັນຖານທີ່ສ້າງແຮງຜັກດັນໃຫ້ແຮງຊື້ຈາກນັກລົງທຶນສະຖາບັນຈະເລີ່ມເຂົ້າມາເພີ່ມເຕີມ. ເຊນຕ່າງໆ ບໍ່ວ່າຈະເປັນພວກ Base, Optimism ເຕີບໂຕຢ່າງໄວໃນຖານະ Layer 2 ທີ່ຢູ່ເທິງ Ethereum. ໂຕນີ້ກໍເປັນໂຕກະຕຸ້ນຂຶ້ນມາອີກ. ຕ້ອງບອກຫຼາຍຄົນວ່າ Ethereum ມັນມີໂປຣເຈັກຫຼາຍໆອັນທີ່ຢູ່ໃນຫັ້ນ. ຖ້າໂປຣເຈັກພວກນັ້ນເຕີບໂຕຂຶ້ນ Ethereum ເຕີບໂຕກັນໄປຕາມ. ອັນນີ້ກໍເປັນອີກຢ່າງໜຶ່ງທີ່ຫຼາຍຄົນຈັບຕາເບິ່ງຢູ່ໃນ Ethereum ວ່າ ເຮີ້ຍ ເດືອນ 10 ນີ້ຊິໄປອີກບໍ່? ຊິອໍແລ້ວອໍອີກອີກບໍ່? ເຮົາເບິ່ງໃນອັນດັບທີສີ່ກັບຫຼຽນ XRP ຫຼື Ripple. ຫຼາຍຄົນທີ່ເປັນຄໍ XRP ກໍຈະຊື້ກັນມາຕັ້ງແຕ່ພຸ້ນແຫຼະ ລາຄາສູນຈຸດໜ້ານຳໜ້າພຸ້ນແຫຼະ, ປັດຈຸບັນກໍສາມສີ່ແລ້ວເນາະ. ສະຖານະລ່າສຸດເຂົາຈະບອກວ່າລາຄາມັນຟື້ນໂຕຫຼັງຈາກທີ່ຊະນະບາງສ່ວນໃນຄະດີຂອງ SEC ຫຼືວ່າຄະດີເຊັກເນາະ. ມີຂ່າວວ່າມັນຈະທົດສອບລະບົບ CBDC ກັບທະນາຄານກາງໃນຫຼາຍໆປະເທດ. ຫຼາຍຄົນກໍເລີຍໃຫ້ຄວາມສຳຄັນສຳລັບ XRP ຢູ່ນີ້. ສິ່ງທີ່ຫຼາຍຄົນຈັບຕາເບິ່ງຢູ່ນີ້ກໍຄື ການຂະຫຍາຍຕົວຂອງລະບົບ RippleNet ໃນພູມິພາກເອເຊຍຂອງເຮົາເນາະ ຫຼືວ່າ SEA ນີ້ແຫຼະທຸກຄົນ Southeast Asia ເນາະ. ການລວມລະບົບຂອງ XRP ໃຫ້ເຂົ້າກັບ Cross Border Payment ທີ່ໃຊ້ຈິງໃນອິນໂດເນເຊຍ, ຍີ່ປຸ່ນ, ໃນທາງຂອງ Southeast Asia, ໃນທາງຂອງ UAE ເນາະ. ເຂົາຈະບອກວ່າມັນເລີ່ມແລ້ວ, ເລີ່ມທີ່ຈະລວມລະບົບກັນໄປແລ້ວ. ອີກຢ່າງໜຶ່ງທີ່ໜ້າຈັບຕາເບິ່ງກໍຄືເຂົາເຈົ້າຈະປັບພວກ Token Utility ໃຫ້ມັນສາມາດທີ່ຈະໃຊ້ໃນ Stablecoin Settlement ໄດ້ຫຼາຍຂຶ້ນ. ນີ້ກໍເປັນສິ່ງທີ່ໜ້າຍິນດີເນາະ, ໜ້າຈັບຕາເບິ່ງສຳລັບສາຍຄໍ XRP ກັນເລີຍ. ມາເບິ່ງໃນສ່ວນສຸດທ້າຍ, ໃນສ່ວນສຸດທ້າຍທີ່ຕ້ອງບອກວ່າ ເຈົ້າຂອງຊ່ອງກໍແບບມັກຫຼຽນນີ້ເປັນແບບໃນສ່ວນໂຕເນາະທຸກຄົນ, ນັ້ນກໍຄື Solana. ແຕ່ບໍ່ແມ່ນວ່າເຮົາຄິດວ່າເຮົາມັກແລ້ວເຮົາເອົາມາເຮັດຄລິບໃຫ້ທຸກຄົນ, ບໍ່ແມ່ນເນາະ. ຄືຫຼາຍໆຄົນກໍຈັບຕາເບິ່ງຢູ່ສຳລັບ Solana. ຕ້ອງບອກວ່າລາຄາ ຫຼືວ່າ TVL ຂອງ Solana ເພີ່ມຂຶ້ນມາ 60% ພາຍໃນ 2 ເດືອນ. ຄືມັນເຕີບໂຕຢ່າງໄວ ເລີຍເຮັດໃຫ້ເຮົາຮູ້ສຶກແບບວ່າໜ້າສົນໃຈສຳລັບໂຕ Solana ເອງເນາະ. ມັນທີ່ຈະເລີ່ມແຊງ ແລ້ວກໍເລີ່ມທີ່ຈະເຂົ້າໃກ້ Ethereum ແລ້ວ Layer 2. ຕ້ອງບອກວ່າ Solana Ethereum ເປັນໂປຣເຈັກທີ່ຄ່ອນຂ້າງທີ່ຈະຄ້າຍໆກັນ, ແຕ່ວ່າໃນ Solana ນີ້ຕ້ອງບອກວ່າ ການເຮັດທຸລະກຳ ຫຼື ອີ່ຫຍັງ ມັນຈະຄ່ອນຂ້າງໄວກວ່າ Ethereum ກໍຖືວ່າໄວກ່ອນແລ້ວແຫຼະ ດຽວນີ້ເນາະ. ຖ້າທຸກຄົນຟັງຫຼາຍໆຄລິບທີ່ເຮົາຈັດອັນດັບ ມັນຈະມີ Solana ມາຕະຫຼອດ, ເຊິ່ງເຮົາກໍຈັບຕາເບິ່ງຢູ່ສຳລັບ Solana. ມັນຄັກຢູ່ບ່ອນທີ່ວ່າ ຫຼາຍຄົນຈັບຕາເບິ່ງວ່າ Solana ຈະກັບມາເປັນຜູ້ນຳໃນວົງການ NFT, ຈະກັບມາເປັນຜູ້ນຳໃນວົງການເກມ ເກມມິງ ດ້ວຍຂຶ້ນຊື່ຂອງໃນຫັ້ນກໍຈະມີພວກ Tensor ພວກ Backpack ພວກ Star Atlas ອີ່ຫຍັງປະມານນີ້ເນາະ. ເຂົາເຈົ້າຄິດວ່າຈະກັບມາເປັນຜູ້ນຳໃນອັນນ່າ NFT ຫຼືວ່າເກມມິງຢ່າງແນ່ນອນ. ໂຄງການຂອງ Solana Phone ລຸ້ນໃໝ່ທີ່ຈະສ້າງພວກເປັນ use case ໃນ Web3 ຜ່ານມືຖືໄດ້. ເອີຍ ໂຕນີ້ກໍສຶກສາຢູ່ຄືກັນເນາະທຸກຄົນ, ດຽວໄວ້ອັບເດດແລ້ວເຮົາຊິມາອັບເດດໃຫ້ທຸກຄົນໄດ້ເບິ່ງກັນເນາະ. ແລ້ວກໍອີກຢ່າງໜຶ່ງທີ່ຫຼາຍໆຄົນຈັບຕາຢູ່ ນັ້ນກໍຄື DeFi Narrative ມັນຊິບູມຂຶ້ນມາ ເຊັ່ນພວກ Helium ພວກ Render ທຸກໂຕທີ່ໃຊ້ Solana ເປັນພື້ນຖານ ຫຼື ທຸກໂຕທີ່ຢືນຢູ່ໃນ Solana ເນາະ ຄ່ອນຂ້າງທີ່ຈະມີການເຕີບໂຕ ແລະກໍບູມຂຶ້ນມາເປັນທີ່ຮຽບຮ້ອຍແລ້ວ. ນີ້ກໍເປັນອີກຢ່າງໜຶ່ງທີ່ແບບເຮັດໃຫ້ Solana ຄືແບບວ່າກຳລັງ ໃຊ້ຄຳວ່າກຳລັງເກີດໃໝ່ໄດ້ເລີຍເນາະ. ມັນເຂົ້າມາແກ້ບັນຫາຕັ້ງແຕ່ປີ 2022 ຈົນມາຮອດປັດຈຸບັນ ແລະ ພັດທະນາຂຶ້ນມາເລື້ອຍໆ. Solana ໂຕນີ້ກໍເປັນຫຼຽນທີ່ໜ້າສົນໃຈສຳລັບຫຼາຍໆຄົນ. ດຽວຂໍຝາກໄວ້ໃນອັນນັ້ນ ດວງໃຈຂອງຫຼາຍໆຄົນ, ຂໍຝາກໄວ້ໃນພອດຫຼາຍໆຄົນນຳເນາະ. ຕ້ອງບອກທຸກຄົນວ່າ ຫ້າຫຼຽນທີ່ເວົ້າມາຂ້າງເທິງນີ້ນະທຸກຄົນ, ມັນບໍ່ໄດ້ເປັນຫຼຽນທີ່ເຮົາມາຕາມກະແສ, ເຮົາມາຕາມການຈັດອັນດັບ ຫຼື ຫຍັງຕ່າງໆເນາະ. ເຮົາເວົ້າໃນບົນພື້ນຖານເຊີງເທັກນິກ, ເຮົາເວົ້າໃນບົນພື້ນຖານຂອງ fundamental, ເຮົາເວົ້າໃນບົນພື້ນຖານຂອງ ecosystem ຂອງຫຼຽນ ຫຼື ໂປຣເຈັກທີ່ແທ້ຈິງ. ການເລືອກຫຼຽນຄຣິບໂຕຈັກອັນໜຶ່ງນີ້ນະ ມັນກໍຄືເວລາທີ່ເຮົາໄປເລືອກລົງທຶນໃນໂປຣເຈັກອີ່ຫຍັງໃດໜຶ່ງຫັ້ນແຫຼະທຸກຄົນເນາະ. ບໍ່ແມ່ນວ່າລາຄາມັນພຸ່ງແລ້ວແບບເຮົາເຂົ້າໄປເລີຍ ມັນກໍເປັນໄປບໍ່ໄດ້ເນາະ. ເຮົາກໍຕ້ອງໄດ້ມາເບິ່ງກ່ອນວ່າ ໂປຣເຈັກທີ່ມັນມີຢູ່ແລ້ວນະ ມີການອັບເກຣດບໍ່ ມີການອັບເກຣດອີ່ຫຍັງຂຶ້ນອີກບໍ່ ເຂົາເອີ້ນວ່າແນວໂນ້ມຂອງມັນ ມັນຊິໄປໃນທາງໃດເນາະ. ໂຕນີ້ກໍເປັນສິ່ງສຳຄັນໃນໂຕ cryptocurrency. ຫຼາຍຄົນອາດຈະມັກແບບພວກຫຼຽນມີມ ຫຼື ຫຼຽນອີ່ຫຍັງກໍຕາມແຕ່ເນາະ, ແຕ່ທີ່ສຳຄັນທີ່ຈະເຮັດໃຫ້ເຮົາຢູ່ລອດໃນຕະຫຼາດກໍຄືບັນດາຫຼຽນທີ່ເຊີງເທັກນິກດີ, ບັນດາຫຼຽນທີ່ fundamental ດີ, ບັນດາຫຼຽນທີ່ ecosystem ຍັງຢູ່ ແລະ ecosystem ຍັງໃຊ້ໄດ້ ແລະ ໃຊ້ໄດ້ດີ. ອັນ ອັນນີ້ກໍເປັນອີກສິ່ງໜຶ່ງທີ່ຢາກຝາກທຸກຄົນໄວ້ເນາະ. ການລົງທຶນຄຣິບໂຕເຄເຣນຊີມີຄວາມສ່ຽງ. ໃຜທີ່ລົງທຶນໃນຄຣິບໂຕເຄເຣນຊີ ຫຼື ກຳລັງສຶກສາຢູ່ ກໍຢາກໃຫ້ສຶກສາຢ່າງຮອບຄອບ ແລະ ລົງທຶນຢ່າງລະມັດລະວັງ. ໃຫ້ລົງທຶນເອົາຕາມທີ່ຄວາມສ່ຽງທີ່ເຮົາທີ່ຈະຮັບໄດ້ເລີຍເນາະທຸກຄົນ ເພາະວ່າແຕ່ລະຄຣິບໂຕເຄເຣນຊີຜັນຜວນຫຼາຍ. ຄັນໃຫ້ທຸກຄົນເບິ່ງສອງມື້ທີ່ຜ່ານມານີ້ເນາະ ລາຄາບິດຄອຍ ຕ້ອງແບບບິດຄອຍເປັນອ້າຍໃຫຍ່ ຄັນບິດຄອຍມີການເຄື່ອນໄຫວ ບັນດາພວກຫຼຽນເອົາຄອຍກໍຈະເໜັງຕາມ ກໍຂຶ້ນຕາມອັດຕາຄວາມຜັນຜວນຂອງແຕ່ລະໂທເຄັນມັນບໍ່ຄືກັນ. ໃນຊ່ວງຮອບທີ່ຜ່ານມາກໍຄື BTC ຈາກລາຄາ 124,000 ໃນມື້ດຽວລົດລົງມາເຫຼືອ 120,000 ເນາະ. ນີ້ຄືຄວາມຜັນຜວນໃນຕະຫຼາດຄຣິບໂຕເຄເຣນຊີທີ່ນັກລົງທຶນຄຣິບໂຕຄວນທີ່ຈະຮັບໄດ້. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາມາຈົນຮອດທ້າຍຄລິບວິດີໂອນີ້. ຄລິບວິດີໂອນີ້ຄ່ອນຂ້າງທີ່ຈະຍາວເນາະທຸກຄົນ. ຂອບໃຈທຸກຄົນທີ່ຕິດຕາມ ແລະ ເບິ່ງຄລິບວິດີໂອຂອງເຮົາມາຈົນຈົບ. ເຈີກັນຄລິບວິດີໂອໜ້າທຸກຄົນ.